ເອົ້າ ນົມ ໂຕເຈົ້າໃຫ້ຂ້ອຍຊື້ອັນນັ້ນແຫຼະ. ພໍດີຖົງໜຶ່ງ ຂອບໃຈເດີ 130,000 ຖົງໜຶ່ງ. ທຸນາ ທຸໄວ້ ທຸໄວ້ ໄວ ໄວຂະໜາດໄດ້ ເຮັດແລ້ວໄວ. ຊິລຸໄດ້ຫຼືບໍ່? ໄດ້ຢູ່ລະເດີ. ລຸມາ ລຸມາ ລຸມມາ. ຢ່າບີບຊິລູກ. ແບບວ່າ ລຸ ລຸ ໂອ້ ແຊບບໍ່? ກິນ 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 ກິນ. ເອົາຊະ ມີແຕ່ລະບ່າວກັບອັນນ່າ ດຽວເສຍເງິນໄວ້ໃຫ້ກ່ອນ ໄວ້ໃຫ້ຜູ້ລະແສນເດີ ເປັນເງິນລະບ່າວເອງຫັ້ນແຫຼະ. ອັນນີ້ກະ ເພາະວ່າເອົາໄວ້ອັນນ່າ ຊື້ນົມກິນ. ອ້າວ ເບິ່ງລະ ຊື້ນົມຊື້ຫຍັງກິນນີ້ແຫຼະ. ຊື້ເປັນຂອງເພິ່ນເຈົ້າແລ້ວ. ເອົາໄວ້ ເອົາໄວ້ ໄປຊື້ຈູຖາວເນາະ. ເອົາ ບັດນີ້ໃຫ້ເອື້ອຍຮັບເລີຍນີ້. ຂອບອົກຂອບໃຈເດີ ບ່າວໂກ້. ໂດຍ. ໂດຍ. ວ່າຊິຊື້ຢາບໍ່ ຊື້ຫຍັງແຫຼະ? ນີ້ຊິຊື້ຢາກ່ອນ. ຊື້ຢາກ່ອນ. ໂດຍ ຊື້ຢາກ່ອນ. ກຳພ້າວ່າແມ່ ພໍ່ລາວກໍຝາກເງິນມາຢູ່ບໍ່ຊັ້ນ? ບໍ່. ບໍ່ໄດ້ຝາກເລີຍ. ບໍ່ໄດ້ຝາກເລີຍ. ມາ ພີ່ນ້ອງເນາະ ຕອນນີ້ກະບ່າວໂກ້ມາຢູ່ທີ່ບ້ານໜອງກັນເດີ ພໍ່ແມ່ພີ່ນ້ອງເອີຍ. ມາເປີດພາບມາມື້ນີ້ເນາະ ພີ່ນ້ອງເນາະ ເພາະວ່າມີພໍ່ເພິ່ນໂອນເງິນມາໃຫ້ທາງບ່າວໂກ້ເນາະ ພີ່ນ້ອງເນາະ ປະມານ 500 ບາດ ພີ່ນ້ອງເອີຍເນາະ. 500 ບາດ ເພື່ອຊ່ວຍລູກກຳພ້າເນາະ ພີ່ນ້ອງເນາະ ຖືວ່າກຳພ້າແມ່ນັ້ນເອງເນາະ ພີ່ນ້ອງເນາະ. ປາດໂທ້ ມື້ນີ້ກະໄດ້ມາກັບບ່າວຕຽງທອງເນາະ ພີ່ນ້ອງເນາະ ເພາະວ່າໃຫ້ເພິ່ນມາຖ່າຍນຳກັນເນາະ ພີ່ນ້ອງເນາະ ທາງບ້ານໜອງກັນເນາະ ເມືອງທ່າແຕງ ແຂວງເຊກອງ ເພາະວ່າເດັກນ້ອຍຄົນນີ້ເນາະ ຫຼືວ່າຫຼານນ້ອຍຄົນນີ້ ຕອນຄອດ ຕອນແມ່ເພິ່ນຄອດຫັ້ນ ແມ່ເພິ່ນໄດ້ເສຍຊີວິດເນາະ ພີ່ນ້ອງເນາະ ຍັງເຫຼືອແຕ່ລູກສອງຄົນເນາະ ພີ່ນ້ອງເນາະ. ແຕ່ກ່ອນເຮົາກໍເຄີຍຖ່າຍແຫຼະ FC ໜ້າຈະເຄີຍເຫັນຢູ່ດອກເນາະ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ບ່າວໂກ້ກະຊື້ນົມແດ່ເນາະ ນີ້ເປັນນົມທີ່ເອື້ອຍລາວຫັ້ນແຫຼະ ເອື້ອຍລາວບອກເນາະວ່າຊື້ແບບນົມແບບນີ້ແບບນີ້ເນາະ ພີ່ນ້ອງເນາະ. ບ່າວໂກ້ກໍເລີຍຊື້ມາໃຫ້ເນາະ ພີ່ນ້ອງເນາະ ເພາະວ່າພໍ່ເພິ່ນຝາກເງິນມາໃຫ້ທາງບ່າວໂກ້ 500 ບາດ ພີ່ນ້ອງເອີຍ. ມັນຖືກຢູ່ 300,000 ເນາະ ພີ່ນ້ອງເນາະ 312,000 ກີບເນາະ ພີ່ນ້ອງເນາະ. ນົມນີ້ເຮົາກໍຊື້ຢູ່ປະມານ 130,000 ເນາະ ພີ່ນ້ອງເນາະ 130,000 ທີ່ເຫຼືອກໍຊິໃຫ້ເງິນໃຫ້ລາວເນາະ ພີ່ນ້ອງເນາະ. ປາດໂທ້ ນີ້ແຫຼະ ທີ່ເງິນທີ່ເຫຼືອຍັງ 182,000 ເນາະ ພີ່ນ້ອງເນາະ. ນີ້ ທັງໝົດກະ ເພາະວ່າແມ່ບຸນສົມເນາະ ຈາກນະຄອນພະນົມ ເພິ່ນຝາກເງິນມາທາງບ່າວໂກ້ 500 ບາດເນາະ 500 ບາດ ຖືກຢູ່ 312,000 ກີບເນາະ ພີ່ນ້ອງເນາະ. ກະນີ້ບ່າວໂກ້ກໍຊື້ນົມ 130,000 ກະຍັງເຫຼືອຢູ່ 182,000 ເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປທັກທາຍກັນເລີຍ. ມານີ້ ສະບາຍດີເດີ. ສະບາຍດີເດີ ທາງບ່າວໂກ້. ໂອ້ຍ ໂດຍ. ກໍປະ ໄດ້ຕົ້ນຊາຍກໍມີເງິນນີ້ ນອນຫຼຽວເລີຍ. ກິນໄດ້ຢູ່ດອກ ອັນນີ້ກໍເນາະ ຕົ້ມແຕ່ຊອຍໄດ້ເລີຍ. ມີໜ້າເພິ່ນລະບໍ່ຊື້ມາຝາກໃໝ່. ພໍແລ້ວ. ລະຂໍ ພໍແລ້ວ. ເອົ້າ ນົມ ເດ້ ໂຕເຈົ້າໃຫ້ຂ້ອຍຊື້ອັນນັ້ນແຫຼະ. ພໍດີຖົງໜຶ່ງ ຂອບໃຈເດີ 130,000 ຖົງໜຶ່ງ. ແຕ່ເປັນແກັດ ບໍ່ວ່າເທົ່າໃດ ເປັນແກັດ ທີ່ເປັນແກັດ ເພາະວ່າແມ່ບຸນສົມເພິ່ນເດ້ ຝາກເງິນມາ 500 ບາດ. ຖືກຢູ່ 312,000. ໂອ້ ໂອ້ຍ ດຶງໄດ້ບໍ່? ມື້ນັ້ນລະກິນເລັກຊອຍບໍ່ ມື້ນັ້ນແມ່ນບໍ່? ໂອ້ຍ ຫິວອີກ. ກັບປີປາຍນີ້ກໍພໍໄດ້ຢູ່ ກິນຫຍັງກໍພໍໄດ້ຢູ່. ເຮັດໄດ້ອີຕົນ ຈ່ອຍເນາະ ບໍ່ໄດ້ກິນ ຈ່ອຍ ສານອາຫານ. ນ້ຳໜັກລົງ ນ້ຳໜັກລົງ ລົງທ້ອງ ກະບະ ໂອ້ຍເນາະ ໃຫຍ່ມາພໍ່ແມ່ກໍບໍ່ເຫັນເລີຍ. ຫັ້ນໃຫ້ພໍ່ເຖົ້າແກະ ແກະ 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 ແກະບໍ່ໄດ້ລູກຫຼານ ແກະບໍ່ໄດ້. ລາວຈັ່ງກິນເດີ ແກະເລັກຊອຍໃຫ້ລາວ ແກະເລັກຊອຍ ເອົາລູກ ເລັກຊອຍລາວເອົາຢູ່. ຜູກໄວ້ ມີເຕົ້ານົມ ຜູກໄວ້ ຜູກ ຜູກໄວ້ ຜູກໄວ້ ຜູກແນວນີ້ ຜູກບ່າໄວ້ ຜູກ ຜູກ ຜູກໜ້າ ຜູກໄວ້ ຜູກໄວ້ ໄວ ໄວຂະໜາດໄດ້ຫັ້ນ ເຫັນແລ້ວໄວ ຊິລູບໄດ້ຫຼືບໍ່? ໄດ້ຢູ່ລະເດີ ເອົາລູບມາ ລູບມາ ລູບມາ. ຢ່າບີບຕິລູກ. ລູບ ລູບ ໂອ້ ແຊບບໍ່? ກິນ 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 ກິນ. ຜູ້ຍິງກັບຜູ້ຊາຍເນາະ. ນັ້ນລູກ ກິນ ກິນ ແຕ່ກຳລັງເປັນຕາແພງ. ໂອ້ຍ ເອົາລູກ ເອົາ ອັນນ່າ ປັນຜູ້ລະອັນເດີ ເອົາມາໄວ້ ເອົາ ສີ່ຄົນເຈົ້ານະ ກິນນຳກັນ ປັນຄົນລະອັນ ກິນນຳກັນ ກິນໄດ້ ຜູ້ລະອັນ ກິນຜູ້ລະອັນ ຜູ້ລະກ່ອງ. ດີມົກດີໃຈຫຼາຍໄດ້ເຫັນບ່າວຕຽງມາກໍດີໃຈແລ້ວ. ຄືຮູ້ ໂດຍ ຄືຮູ້ວ່າບ່າວຕຽງ ຂ້ອຍທັນໄດ້ບອກຊື່ຂ້ອຍເດ້. ເຂົາເບິ່ງປະຈຳ. ໂອ້ ເບິ່ງຄລິບຢູ່ບໍ່? ລາວເບິ່ງ ອໍ ລາວເບິ່ງພຸ້ນ ຢູ່ອັນນັ້ນ ເຮືອນນ້ອງເດີມ ລາວກໍເບິ່ງ. ພໍ່ເຖົ້າເຈົ້າບໍ່ FC ຜູ້ນີ້ບໍ່ ເຈົ້າວ່າໂທເບິ່ງຄູ່ມື້. ແມ່ນ ລາວບໍ່ເປັນຜູ້ກົດຕິດຕາມ ລາວເປັນ ລາວເບິ່ງປະຈຳຕະຫຼອດ ລາວເບິ່ງປະຈຳໃນຕອນນັ້ນເນາະ. ລາວກໍລືມແຕ່ອັນນັ້ນຕະຫຼອດ ລາວເບິ່ງ. ໂອ້ຍ ເນາະ ເບິ່ງຕະຫຼອດ ໂດຍ FC. ຂອບໃຈຫຼາຍໆ ໄດ້ຍິນແຕ່ບ່າວໂກເວົ້າແຕ່ຫຼາຍມື້ແລ້ວ ບໍ່ມີເວລາມາເນາະ ກໍເລີຍວັນນີ້ມາແວະມາເບິ່ງ. ໂອ້ຍ ຫຼ້າເອີຍ ແລ້ວກໍບາບ ບໍ່ເຫັນໜ້າແມ່ລູກ ເປັນຕາແພງ ເນາະ. ເປັນແຝດ ເປັນແຝດ ເປັນສັບກັນຄັກອີ່ຫຼີເນາະ. ແຝດກັບແຝດ ຍິງຊາຍ ຍິງຊາຍເລີຍ. ໂອ້ ປົກກະຕິເຫັນຊາຍຊາຍ ຫຼືວ່າຍິງຍິງ. ແມ່ນ ມັນຊິຄືກັນເບິດເລີຍແຕ່ເກົ່າ. ທັງຜູ້ຊາຍກັບຜູ້ຊາຍເບິດ ຜູ້ຍິງເບິດ ຜູ້ຍິງເບິດ. ຢູ່ບ້ານກໍມີສອງສາມໄດ໋. ມີແຕ່ຜູ້ ແຕ່ມັນກໍຄືກັນລະວະ ຖ້າເປັນຜູ້ຍິງກໍຜູ້ຍິງເບິດ ຜູ້ຊາຍກໍຜູ້ຊາຍກັນໄປເບິດ. ເບິ່ງລຸມນີ້ກໍຜູ້ຍິງ. ແຕ່ວ່າສັບກັນນີ້ຫາຍາກເດ້ ຫາຍາກ ຍິງໜຶ່ງຊາຍໜຶ່ງເນາະ. ໂດຍ ຊິອອກອີກຢູ່ລຸ່ມນີ້ກໍຍິງໜຶ່ງຊາຍໜຶ່ງ. ໂອ້ ຢູ່ໃສ? ມີເຮືອນບ່ອນ ເຮືອນກໍ່. ໂອ້ ໃຊ່ ເປັນ 5-6 ເດືອນ ຍິງກັບຊາຍ. ໂອເຄ ໂອເຄ ຊະ ມີແຕ່ລະບ່າວກັບອັນນ່າ ດຽວຊິເອົາເງິນໄວ້ໃຫ້ກ່ອນ ໄວ້ໃຫ້ຜູ້ລະແສນເດີ ເປັນເງິນລະບ່າວເອງຫັ້ນແຫຼະ. ອັນນີ້ກະ ເພາະວ່າເອົາໄວ້ອັນນ່າ ຊື້ນົມກິນ ເບິ່ງລະ ຊື້ນົມຊື້ຫຍັງກິນນັ້ນ. ຊື້ຂອງຂອງເພິ່ນເຈົ້າແລ້ວ ເອົາໄວ້ ເອົາໄວ້ ໄປຊື້ຈູຖາວເນາະ. ໄປຊັ້ນ ລຸງໄປວຽກກ່ອນເດີບັດນີ້ເດີ. ໂອ້ຍ ໂອ້ຍ ສູ້ໆເດີ ຜູ້ເບິ່ງຜູ້ແຍງກໍໄດ້ ເຮັດຈັ່ງໃດເນາະ. ໄດ້ຍິ້ມ ຍິ້ມ ໄດ້ຍິ້ມ ຍິ້ມ ຍິ້ມງາມ. ຂອບໃຈເດີ ຂອບໃຈເດີ ຂອບໃຈເປັນບໍ່? ຂອບໃຈເດີ. ເອົາ ຜູ້ໃດແຫຼະ ແຕ່ວ່າສົ່ງນ້ຳຫັ້ນ ຜູ້ຊາຍຫັ້ນບໍ່ ຫຼືຜູ້ຍິງ? ເບິດສອງເລີຍ. ໂດຍ ອໍ ແຕ່ວ່າກໍໄປເດີສະເພາະເດີ ເຮົາຊິເຂົ້າພຸ້ນແຫຼະ ທາງສົ່ງຫວາຍກ່ອນ. ໂດຍເນາະ ສູ້ໆ ສູ້ໆ ມື້ໜ້າຊິແວະມາຢ້ຽມໃໝ່. ໂດຍ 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 ປາດຖະໜາໃຫ້ໂຊກໃຫ້ໝານ. ສາທຸ ປາດຖະໜາສິ່ງໃດກໍໃຫ້ສົມມຸ່ງມາດປາດຖະໜາເດີ. ໂດຍ ໂດຍ ບ່າວໂກະ ບໍ່ນະ ໂດຍ ສາທຸ ສູ້ໆເດີ ຜູ້ເບິ່ງຜູ້ແຍງກໍໄດ້ເນາະ. ໂດຍ ບໍ່ງ່າຍເດ້ພີ່ນ້ອງເອີຍ ເລື່ອງຍາກ. ໂອ້ຍ ດຽວບ່າວໂກະຄຸຍກັບ ເນາະ ກັນເລັກໆນ້ອຍ ນ້ອຍໆ ບັດນີ້ ໄດ້ກິນເລັກຊອຍເດ້. ຢູ່ແລ້ວບັດນີ້ໄດ້ກິນເລັກໂຕຊອຍ. ໂຕນົມໂຕເຈົ້າໃຫ້ ໂຕເຈົ້າສົ່ງມາໃຫ້ຂ້ອຍ ອັນນັ້ນຂ້ອຍຊື້ແບບນັ້ນແຫຼະ. ໂຕນະ ຜະລິດຖົງໜຶ່ງ 130,000 ເພາະວ່າແມ່ບຸນຊົມເພິ່ນຝາກເງິນມາ ໂດຍ 500 ບາດ ເພິ່ນໃຫ້ຊື້ນົມນັ້ນແຫຼະ ຂ້ອຍຊື້ອັນນີ້ຊະ ຖົງໜຶ່ງ ແບບນີ້ຄືກັນບໍ່? ແມ່ນບໍ່? ເລີດໂຕເຈົ້າຊື້ເປັນແກັດບໍ່? ຊື້ເປັນແກັດ. ແກັດເທົ່າໃດ? ມັນເຮົາບໍ່ເຫັນສົດເດ້. ໄປເອົາເບິ່ງກ່ອງ ຂອງນົມ ນ້ອງໄປເອົາມັນຄືກັນບໍ່? ແຕ່ວ່າເຂົາເບິ່ງກໍຄືກັນຢູ່ໃນໂຕເຂົາອັນນັ້ນ ເປັນແກັດມັນເດ້ ຕອນນັ້ນ ບັດນີ້ເປັນຊອງໜຶ່ງ. ໂດຍ. ແຕ່ເຈົ້າຊື້ຖົງເທົ່າໃດ? ເປັນແກັດບໍ່ ຫຼື ແກັດ 700,000. 700,000. ໂດຍ. ພັນກວ່າບາດເນາະ ແລ້ວເອົາມາ ໂອ້ ແບບຈະແບບນີ້ບໍ່? ໂດຍ. ຄືກັນຢູ່ບໍ່ລະ? ແຕ່ກີ້ກໍເບິ່ງ ເບິ່ງ ແຕ່ວ່າແບບນີ້ຄືກັນ ຂ້ອຍເຫັນ ແບບນີ້ມັນກ່ອງ ໂຕນີ້ກ່ອງໃຫຍ່ ກ່ອງນ້ອຍ ແມ່ນບໍ່? ໂດຍ. ອໍ ຈະຊື້ເປັນແກັດເລີຍເນາະ? ໂດຍ. ຊື້ເປັນຖົງ ໂຕນີ້ກັບໂຕນີ້ ໂຕໃດໃຫຍ່ກວ່າ? ໂຕນີ້ ໂຕນັ້ນນະ. ອໍ ໂຕໃຫຍ່. ແບບ ເຫັນແບບກ່ອງແບບນີ້ຄືກັນ ສ່ຳເລັກຕູ້ເຢັນ. ຮະ? ບໍ່ມີ. ບໍ່ມີ ນ້ຳບໍ່ໄດ້ໃຊ້. ໂດຍ. ບໍ່ມີຫ້ອງນ້ຳ. ໂຕນີ້ນະ ແມ່ນລະ ໂຕນີ້ນະ ຂ້ອຍຊິເອົາກິນ ໂຕຈະຖ່າຍມາໃຫ້ຂ້ອຍ. ໂດຍ. ພໍດີຖົງໜຶ່ງຫັ້ນ 130,000 ພໍດີເງິນເຫຼືອຫັ້ນ ບັດນີ້ຈຶ່ງມາໃຫ້ເຈົ້າ. ໂດຍ. ໃຫ້ເຈົ້າ ຊິຊື້ຫຍັງຊື້ ຈະວ່າຊິໃຫ້ຄ່າຫຍັງແຫຼະ? ຊິໃຊ້ໜີ້ເຂົາຢືມໄປໂຮງໝໍມື້ນັ້ນ. ອໍ ຊິໃຊ້ໜີ້. ໂດຍ. ຊິຢືມເຂົາ. ໂດຍ. ເພາະວ່າແມ່ 300,000 ມື້ນະ. ແມ່ບຸນສົມເນາະ ພີ່ນ້ອງເນາະ ຈາກນະຄອນພະນົມ ເພິ່ນຝາກເງິນທາງເບົາໂກມາ 500 ບາດ 500 ບາດ ແລ້ວມານີ້ເບົາໂກກະຊື້ນົມເນາະ ພີ່ນ້ອງເນາະ ຊື້ນົມ ແລ້ວກະເງິນທີ່ເຫຼືອກະຍັງເຫຼືອຢູ່ 182,000 ເນາະ ພີ່ນ້ອງເນາະ. ເອົາ ບັດນີ້ໃຫ້ເອື້ອຍຮັບເລີຍນີ້. ຂອບອົກໃຈເດີ ບ່າວໂກ. ໂດຍ. ໂດຍ. ເງິນທີ່ເຫຼືອ ບັດນີ້ເຈົ້າຊິຊື້ຢາບໍ່ ຊື້ຫຍັງແຫຼະ? ນີ້ຊິຊື້ຢາກ່ອນ. ຊື້ຢາກ່ອນ. ໂດຍ ຊື້ຢາກ່ອນ. ເພາະວ່າແມ່ບຸນສົມເພິ່ນຝາກມາ ໄປອີ່ຕົນເດ້. ໂດຍ. ສອງຄົນນີ້ພີ່ນ້ອງເນາະ. ກຳພ້າແມ່. ພໍ່ລາວກໍຝາກເງິນມາຢູ່ບໍ່ຊັ້ນ? ບໍ່. ບໍ່ໄດ້ຝາກເລີຍ. ໂດຍ. ບໍ່ໄດ້ຝາກເລີຍ. ລາວກໍຕິດຕໍ່ຢູ່ບໍ່? ລາວຕິດຕໍ່ຢູ່ທາງຈັກ? ບໍ່ ບໍ່ໄດ້ໂທມາ. ບໍ່ໄດ້ໂທມາ. ກໍເລີຍມິດເລີຍ. ມິດເລີຍ. ໄປກໍເລີຍມິດເລີຍ. ຈັກເດືອນແລ້ວແຕ່ລາວໄປນີ້? ໄດ້ແລ້ວບໍ່ປີ? ແຕ່ແມ່ພວກນີ້ເສຍ 2 ເດືອນ. 2 ເດືອນ. ໄດ້ 2 ເດືອນພໍດີ. ລາວຄົນນ້ອຍໄດ້ 2 ເດືອນ ທີ່ລາວກັບ. ອໍ ແຕ່ລາວບໍ່ໄດ້ຕິດຕໍ່ເລີຍຊ່ວງນີ້ນີ້. ອໍ ມາເທື່ອໜຶ່ງ. ມາຊ່ວງກ່ຽວເຂົ້າເທື່ອໜຶ່ງ. ອໍ ກ່ຽວເຂົ້າ ມາກໍບໍ່ໄດ້ໃຊ່ໄໝ? ໄລ່ກໍເພິ່ນໃຫ້ນະ. ບໍ່ໄດ້ໃຫ້ເຮົາຫັ້ນແຫຼະ ໃຫ້ເພິ່ນເມືອ. ເມືອຍັງເຮົາໄດ້ໃຫ້ເພິ່ນ. ແມ່ນບໍ່? ອໍ ເມືອຍັງເຮົາໄດ້ໃຫ້ລາວເມືອ ເຂົາໄປຢືມເງິນເຂົາໃຫ້. ເຂົາບໍ່ມີເງິນໃຫ້ລາວເມືອ ບໍ່ມີຄ່າລົດເມືອ. ລາວບໍ່ມີຄ່າລົດຄ່າຫຍັງເມືອພີ່ນ້ອງເອີຍ. ໂດຍ. ມັນບໍ່ແມ່ນແນວນັ້ນລູກ ມັນບໍ່ແມ່ນແນວນັ້ນ. ໄດ້ຕົນ ພຸ້ນທາງພຸ້ນກິນແລ້ວ. ບັດນີ້ແມ່ເຖົ້າອັນນີ້ໄປໃສແລ້ວ? ລາວໄປໃສແລ້ວ? ໄປຊັ້ນແຫຼະ ໄປເບິ່ງໜໍ່ໄມ້ຢູ່. ອໍ ທາງນີ້ຝົນຕົກຄູ່ມື້ພີ່ນ້ອງເອີຍ ທາງ ໄປນັ່ງ ໄປນັ່ງຊັ້ນແຫຼະ. ແຫ້ງ ໆ ມັນກະໂຊ ເອີ ຝົນກໍຕົກຄືກັນ ທາງບົນທາງທ່າແຕງຕົກຄືກັນ ຕົກຕະຫຼອດນະ ຊ່ວງນີ້ຍາມຝົນ ວ່າຍາມຝົນກໍຍາມເຮັດໄຮ່ເຮັດນາ. ແມ່ສົມບູນ ແມ່ສົມບູນເນາະພີ່ນ້ອງເນາະ ເພິ່ນໂອນເງິນມາທາງບ່າວໂກ 500 ບາດເນາະ ແມ່ສົມບູນຫັ້ນ ຈາກນະຄອນພະນົມເນາະ. ອັນນີ້ໃຫ້ເອື້ອຍຂອບອົກຂອບໃຈເພິ່ນແດ່ ເພາະວ່າເພິ່ນເບິ່ງຢູ່ນີ້. ເອົາ ໃຫ້ເອື້ອຍຂອບອົກຂອບໃຈເພິ່ນເລີຍ. ແມ່ສົມບູນ ຈາກນະຄອນພະນົມ. ໂດຍ ລູກກໍຂໍຂອບມົກຂອບໃຈແມ່ສົມບູນເດີ ພໍໄດ້ລູກໄດ້ ລູກຫຼານພໍໄດ້ກິນນົມນີ້ນະ ພໍໄດ້ໃຫ້ລາວກິນນົມຈຸ ພໍໄດ້ລາວແຂງແຮງ. ຂອບມົກຂອບໃຈທີ່ຊ່ວຍເຫຼືອລູກ ຂອບມົກຂອບໃຈຫຼາຍໆ. ຂໍໃຫ້ຢູ່ດີມີແຮງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ. ໂດຍ ໂດຍ ລາວບາຍບາຍໜ້ອຍ ສາທຸ ລູກ ສາທຸ. ເນາະ ໃຫ້ນ້ອງເນາະ. ອັນນີ້ກໍຂໍໃຫ້ແມ່ສົມບູນເນາະ ຈາກນະຄອນພະນົມ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ໄດ້ດັ່ງສົມປາດຖະໜາເດີແມ່ເອີຍເນາະ. ມີແຕ່ຈັ່ງຊັ້ນແຫຼະເດີ ບັດນີ້ເດີ. ໂດຍ ດຽວເຮົາກໍຈະໄປພຸ້ນ ມີວຽກຊິໄປທາງໜອງສາລີພຸ້ນແຫຼະ ແລ້ວກໍໄປທາງນ້ອງເດີມເນາະ ພີ່ນ້ອງເນາະ ໄປຕໍ່ທາງນັ້ນ. ທີມງານເຮົາໄປໃສເດ້ບາດນີ້? ຕຶບ ປັບ ຕຶມ ຕຶມ ເນາະ ພີ່ນ້ອງເນາະ ກະຂອບອົກຂອບໃຈເດີ FC ທຸກທ່ານເນາະ ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເດີ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກະຂໍອວຍພອນໃຫ້ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເດີ FC ທຸກທ່ານເນາະ. ເອົາ ສຳລັບຄລິບນີ້ ບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເອີຍ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍນ້ອງໆເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ ບາຍບາຍ.